ລະກິນ. ມັນຄືບໍ່ປູກຫຼາຍບໍ່? ໂຕນັ້ນມັນໄປກໍປູກຫຼາຍ ໄປກໍປູກຫຼາຍ. ຄືບົກໄວ້ເນາະ. ນ້ຳບົກເລີຍ ບໍ່ໄດ້ຈ້ະ ຄັນບໍ່ນ້ອງເຂົາ ຄັນນີ້ໃກ້ກວ່າ. ລີນີ້ແຫຼະ ເຈັກໜ້ອຍລາວກໍນ້ຳ ຢ້ານແຕ່ໜ້າຕາຂຽວ ໜ້າຕາຂຽວແລ້ວຫົກຜັກຫົກຫຍ້າ ເອົາບໍ່ໄດ້ນະ ເຂົາເຈົ້າຜັກລາວເຕັມຢູ່ໃນຫຼັງຕົວນີ້. ພີ່ນ້ອງ ອາບນ້ຳຮອດບັກສາລີບາດນີ້. ໝາກມັນທັນລະອອກດອກ ຄັນມັນອອກໄຄຢູ່ໄດ໋ດຽວນີ້. ອອກແລ້ວໝາກມັນ. ໃສ ຕະບາມີ ຫາກະປູກ ຢູ່ໃນນີ້ ຫາກະປູກກ່ອນໃຫ້ຫົດແຫຼະ. ເອີ ໃຫ້ມັນໄລ່ຕື່ມເນາະ. ສະບາຍດີຍາມແລງໆຈ້ະພີ່ນ້ອງ ໂອ້ ກັບທ້ອງຟ້າໃກ້ຈະຕົກດິນ ຕາເວັນໃກ້ຈະຕົກດິນ ກຳລັງອອກແລ້ວພີ່ນ້ອງ ຕະບຸຕະບິອອກມາແລ້ວ ຕະບຸຕະບິອອກມາແລ້ວ ນ້ອງເທບໄທອອກແລ້ວ ເທບໄທ. ນີ້ ນີ້ ຕົ້ນອອກແລ້ວ. ຢ່າໄປບາຍມັນລູກ ບໍ່ໃຫ້ບາຍ. ນີ້ ນີ້. ເອີ ນັ້ນແຫຼະ ບໍ່ໃຫ້ບາຍ ບໍ່ໃຫ້ບາຍ ມັນອອກເອງມັນ. ມັນອອກ ນີ້ເດ້ ແຕກເຫີບເລີຍພີ່ນ້ອງເອີຍ. ນີ້ແມ່ ຕົ້ນນີ້ພ້ອມ. ເອີ ອອກແລ້ວ ອອກແລ້ວ ອອກແລ້ວພີ່ນ້ອງເອີຍ ນີ້ເດ້ ນີ້ຄືຕົ້ນຖົ່ວຂອງເຮົານະ. ເດ້ ເບິ່ງຄັກໆ ມັນກຳລັງອອກແລ້ວ ໄລ່ໝາເດີລູກເອີຍ ຢ່າໃຫ້ໝາມັນອອກມາເດ້ ຕະບຸຕະບິ. ໂອ້ຍ ແນແຕກວ່າແມ່ນເຫັດເຜາະ ພີ່ນ້ອງເອີຍ. ຜ່ານມາປະມານອາທິດໜຶ່ງແຫຼະ. ໂອ້ຍ ໂຕນີ້ກໍອອກ ອ້າວ ມົດຈື່ໆໄວ້ແທ້ນ້ອງເທບໄທ. ໂອ້ຍ ມົດຈື່ເທບໄທ. ເບິ່ງມັນກິນ. ໂອ້ຍ ກິນແຫຼະ ຕາຍ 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 ອັນນີ້ ເອີ ມັນຊິກັດມືລູກ. ຄອກໄວ້ບໍ່ໃຫ້ມັນກິນ. ຄອກໄວ້ ບໍ່ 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 ອັນນັ້ນ ເອົາແນວນີ້ ເຮັດແນວນີ້ ເອີ. ແຕ່ຕົ້ນນີ້ ແມ່ ນີ້ ຕົ້ນນີ້. ບໍ່ໃຫ້ບາຍມັນລູກ ມັນກຳລັງຊິເປັນຕົ້ນ. ຢ່າເອົາອອກ ບໍ່ອອກກໍໄດ້. ນີ້ ແຕກເຫີບແລ້ວ ແຕກເຫີບແລ້ວ. ໄປ ຂອງອີ່ແມ່ກະຂຽວອຳທຸມຢູ່. ສະບາຍດີປ້າລຸງກ່ອນລູກ. ສະບາຍດີປ້າລຸງ. ອອກແລ້ວພໍ່ເອີຍ ແຕກເຫີບແລ້ວ ເລີ່ມອອກໃບເບິດແລ້ວມື້ນີ້ນະ. ອາກາດມັນເລີ່ມຮ້ອນແດ່ມື້ນີ້. ເປັນແນວໃດ? ມັນຊົງຄືຊິພໍຢູ່ບໍ່? ໄປເອົາຢູ່ໜອງພໍ່ໃຫຍ່ອັນສວຍພຸ້ນແຫຼະ. ເອົານ້ຳອີກເທິງຖຽງພຸ້ນແຫຼະ ເຮັດສອງອັນພໍ. ນີ້ນະ ຫາບເອົານີ້ ໃສ່ນີ້ ເອົາມາຢູ່ບໍ່ໄດ້ແນວຫາບນະ. ຫາບເລີຍຫິ້ວເອົາ ນ້ຳກອກເດ້ລູກ ອັນນີ້ນະ ໃຫ້ພໍ່ໃຫຍ່ຖອກໃສ່ນີ້ ຍ່າງໄປນີ້ ຈົກແລ້ວຫັ້ນ ຍ່າງໄປເລີຍ ເຕະຈົກ ໂອ້ຍ ອັນນີ້ເຮົາຊິຫາບໄປ ຖອກອອກ ເອົາ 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 ເຫ່ຍແລ້ວເນາະ ເອົາ ເຮັດລຳບາກລຳບົນຕົວເອງຄັກ ພີ່ນ້ອງເພິ່ນຊິວ່າເອົານ້ຳໄປຫຍັງ ເອົານ້ຳໄປຫົດໝາກກະໂພດ ພີ່ນ້ອງເອີຍ ບາດນີ້ນະ ປູກແລ້ວພັດຫົດ ມັນແມ່ນຄວາມອ້າຍບ່າງ ອ້າຍບ່າງລາວບໍ່ຢາກໃຫ້ປູກໃຫ້ແຫຼມນະ ເຈົ້າຊິເອົາຂຶ້ນໄປແນວໃດນ້ຳນະວະ ນ້ຳບໍ່ເຖິງນີ້ ໂຍກລົດເຂັນມາມັນກໍບໍ່ເຖິງ ພີ່ນ້ອງເອີຍ ມັນຮອດແຕ່ນີ້ ບາດນີ້ແລ້ວກໍພາກັນຫາບອັນນີ້ ພໍ່ໃຫຍ່ສີກັບແມ່ໃຫຍ່ແກ້ວແຫຼະຫາບອັນນີ້ ຊິໄດ້ຫົດທຸກມື້ເພື່ອຊິເອົານ້ຳລົງ ບັດເອົານ້ຳລົງແລ້ວ ແລ້ວມັນກໍແຫ້ງເດ້ພໍ່ເອີຍ ແຫ້ງຄືເກົ່າ ມາ ເຮົາຊິຫາບໃຫ້ ຫຼາຍບໍ່? ຫົດມື້ນີ້ ມື້ອື່ນກໍໄດ້ຫົດ ມື້ຮືກໍໄດ້ຫົດຢູ່ຊັ້ນນະ. ລັດຖົງໄປຊື້ໄປໂລດບໍ່? ໂອ້ຍ ລັດໂລດແລ້ວ ມັນໄປຢຽບເຄື່ອງປູກໄດ໋. ເດີນຢູ່ຊົ່ວໄດ້ ຊົ່ວກິໂລປານນັ້ນ ເວົ້າໃຫ້ແຕ່ຄົນງານເດີ ພໍ່ 50 ໂລ. ອດໄດ້ນີ້ ຍັງບໍ່? ເຈົ້າຄືປູກຫຼາຍບໍ່? ເອີ ບໍ່ໃຫ້ສູນັ້ນລະກິນ. ແມ່ນຄືບໍ່ປູກຫຼາຍບໍ່? ໂຕນັ້ນລະໄປກໍປູກຫຼາຍ ໄປກໍປູກຫຼາຍ. ຄືບົກໄວ້ເນາະ. ນ້ຳບົກເລີຍ ບໍ່ໄດ້ຈ້ະ ຄັນບໍ່ນ້ອງເຂົາ ຄັນນີ້ໃກ້ກວ່າ. ລີນນີ້ແຫຼະ ເປັນວ່າລາວກໍນ້ຳ ນັ້ນນະ ຕາຂຽວ ຕາຂຽວແລ້ວກໍຫຍ້າເອົາບໍ່ໄດ້ນະ ເຂົາເຈົ້າພັກແລ້ວເຕັມຢູ່ໃນຫຼັງຕົວນີ້. ພີ່ນ້ອງ ອາບນ້ຳຮອດບັກສາລີບາດນີ້ ຫາກໝາກມັນທັນລະອອກດອກ ຄັນມັນອອກໄຄຢູ່ໄດ໋ດຽວນີ້. ອອກແລ້ວໝາກມັນ ໃສ ຕະບາມີ ຫາກະປູກ ໃນນີ້ ຫາກະປູກກ່ອນໃຫ້ຫົດແຫຼະ. ເອີ ໃຫ້ມັນໄລ່ຕື່ມເນາະ. ບາດນີ້ກໍມາກອງກົ້ນຫົດບາດນີ້ ເອົ້າ ຕາຍ ໂອ້ ຕາຍ ອັນນັ້ນ ຍັງຊິໄປປູກອັນນັ້ນຢູ່ ປູກມັນອີກຢູ່. ເອົ້າ ໃຜຊິຮູ້ວ່າເຈົ້າຊິຫົດຜັກຫົດຫຍ້າ? ປູກມັນກໍໂຄງດຽວໜຶ່ງຫັ້ນເນາະ. ບໍ່ວ່າເຈົ້າຊິຫົດອັນນີ້ເຮີ ລົດກໍຢາກລ້າງ ເພາະລົດຊິຄ່ຳປະແຫຼະ. ໄອ້ບາງລາວກໍໄປຕັດຄອງ ຕັດອັນຫົນທາງລາວ. ປ້ອນມາເພາະ ເອົາຕົວໃຫຍ່ນະ ມາ. ຈະແມ່ນລຳບາກລຳບົນຄືໂບລານແທ້ເດ້ບາດນີ້. ແທ້ໆ ຢູ່ລຸ່ມນະ ເຮັດຢູ່ລຸ່ມນະ ໄອ້ບາງລາວໃຊ້ລົດໄຖພີ່ນ້ອງເອີຍ ກໍບໍ່ທຸກປານໃດ ບໍ່ໄດ້ຫາບ ໃຊ້ລົດໄຖມາໃຫ້ ໃຊ້ລົດໄຖແລ້ວກໍຈຸໃສ່ ແລ້ວກໍຫິ້ວຫົດລົງປານນັ້ນ ຍັງເບິດອັນເທື່ອລະສອງລົດໄຖພຸ້ນ ຫົດແຕ່ລະປີນະ. ບໍ່ແມ່ນຊິສຳບາຍເດີພີ່ນ້ອງເອີຍ ເພິ່ນຊິໄດ້ກິນໝາກກິນເຄືອມັນ ຫາບນ້ຳຫົດ. ສະບາຍດີປ້າລຸງ. ໄປໃສ? ເປັນບ້າບໍ່? ໄກແທ້ໆ. ໄປໃສ? 200 ກວ່າຂຸມ ຢ່າເຮັດລູກ. ມື້ນີ້ມັນຕົກລົງໃສ່ນະ ຫົດແລ້ວແຫຼະ 100 ກວ່າອັນ ກວ່າໂອພຸ້ນ. ມັນຊິງ່າຍບໍ່? ເຫັນວ່າອັນເທົ່ານີ້ນະ ເພາະວ່າເຮົາປູກຖີ່ຫັ້ນນະພີ່ນ້ອງເຮົາ. ເດ້ ຈະໄປ ຈະມື້ໜ້າຄັນຫົດແລ້ວໄປເອົາລົດເຂັນອີຈິວໃສ່ກະຕຸກ. ຫຳ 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 ຢ່າດື້ເລີຍນະລູກ.